ໜໍ່ທຳມະຊາດໝົດພີ່ນ້ອງເອີຍ ໜໍ່ທຳມະຊາດ ໜໍ່ໃຫຍ່ໆກັນເລີຍນີ້ ເປັນຕຸງເປັນແດງເຮີ້ຍ ອຸງຕຸງອິງຕິງ ນັ້ນ ຫອມຫຼາຍພີ່ນ້ອງ ຫອມຫຼາຍ ອຸງຕຸງອິງຕິງນະ ນີ້ ຢູ່ໃນນະ ນີ້ ທາງນີ້ນີ້ ນັ້ນ ໂອ້ ໜໍ່ທຳມະຊາດ ໜໍ່ສົດໆ ໜໍ່ໃໝ່ໆ ແຊບໆ ພຸ້ນ ແບບນີ້ກັນເລີຍພີ່ນ້ອງເອີຍ ຕັບເລີຍໄດ໋ ອຶດ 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 ປາມ. ກາບທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ ບ່າວຈັນພາພີ່ນ້ອງມາຕັດໜໍ່ພີ່ນ້ອງເອີຍ ມາເອົາໜໍ່ຢູ່ໃນສວນນີ້ກ່ອນ ນີ້ຢູ່ທາງຫຼັງເຮົານີ້ນະ ໂຕນີ້ແມ່ນເປັນໜໍ່ລ້ຽງນ້ອງນະ ໜໍ່ລ້ຽງນ້ອງ ເຮົາຈະຕັດໄປກ່ອນພີ່ນ້ອງ ຕັດໄປເພື່ອເຮົາໄປເຮັດໄວ້ຕອນແລ້ງ ຕອນຊ່ວງເວລາເດືອນ 3 ເດືອນ 4 ຕອນນັ້ນມັນແລ້ງ ມັນບໍ່ມີໜໍ່ ເຮົາເຮັດໜໍ່ສົ້ມໄວ້ພີ່ນ້ອງ ຕັດໄມ້ໜໍ່ສົ້ມ ໄປເບິ່ງນຳກັນ ອາດຊິມີບໍ່. ມາຮອດປຸບກໍບ່າວຈັນກໍຖ່າຍເລີຍນີ້ ຢູ່ນີ້ດວງໜຶ່ງເນາະ ອັນນີ້ເປັນໜໍ່ລ້ຽງນ້ອງເດີພີ່ນ້ອງ ສ່ຳນີ້ເອົາໄດ້ຢູ່ນີ້ ມັນບໍ່ຄ່ອຍມີແລ້ວໃດ໋ ໜໍ່ລ້ຽງນ້ອງເນາະ ອັນນີ້ກໍດວງໜຶ່ງ ບ່າວຈັນຂໍອະນຸຍາດຕັດກ່ອນ ໜໍ່ລ້ຽງນ້ອງ ສ່ຳນີ້ລະພີ່ນ້ອງ ໂອ້ ຫັກເອົາກັນ ນີ້ ສ່ຳນີ້ນະ ນ້ອງ ໄດ້ຢູ່ ຍັງມີບໍ່ ໂຕສູງເຮົາກໍບໍ່ເອົາ ເອົາແຕ່ໂຕສັ້ນ ໂຕເຕ້ຍ ໂຕຕ່ຳຫັ້ນ ມັນສູງຫຼາຍມັນບໍ່ເອົາ ໄດ້ແຕ່ໜໍ່ດວງດຽວຢູ່ນີ້ນະ ເອົາໃສ່ເປົາເລີຍ ເກັບໃສ່ເປົານີ້ແຫຼະພີ່ນ້ອງ ນີ້ ຢູ່ນີ້ອັນໜຶ່ງ ອັນນີ້ເອົາໄດ້ຢູ່ ໂຕນີ້ຫີນ ນີ້ຫີນໂຕນີ້ໜຶ່ງ ອັນນີ້ໄດ້ ນີ້ ໂອ້ ງາມໆເລີຍ ແຕ່ຢາກອ່ອນໜຶ່ງເດ້ ບ່າວຈັນຕັດອ່ອນລະ ໂອ້ ປ່າຢາຄາພີ່ນ້ອງເອີຍ ເມື່ອກ່ອນມາບໍ່ໄດ້ຫົກໃດ໋ ດຽວນີ້ຫົກລະ ເອີຍ ສູງແທ້ ເຮົາຈະຕັດອັນນີ້ລະພີ່ນ້ອງ ຕັດທາງນີ້ນີ້ ຕັດທາງນີ້ ກ່ຽວໄປທາງນັ້ນນີ້ ເຫັນບໍ່ ເປັນແຕ່ປ່າເນາະ ປ່າໄມ້ ປ່າໜໍ່ໝົດລະ ມາເບິ່ງນີ້ວ່າຈະໄດ້ຈັກດວງ. ໂອ້ ບໍ່ຄ່ອຍມີເດ້ພີ່ນ້ອງ ນີ້ ເລາະອ້ອມເບິ່ງກ່ອນ ມີບໍ່ ໂອ້ ບໍ່ເຫັນ ໂຕຍາວໂຕສູງກໍບໍ່ເອົາ ບໍ່ມີພີ່ນ້ອງ ບໍ່ມີຈັກດວງ. ໂອ້ ໂຕນີ້ມີອັນໜຶ່ງ ນີ້ ແບບນີ້ກັນເລີຍພີ່ນ້ອງ ນີ້ ນີ້ ຈັບເອົາ ນີ້ມັນຍາວລະ ແບບນີ້ລະພີ່ນ້ອງ ເອີຍ ໄດ້ແຕ່ສອງອັນ ອັນນີ້ໜຶ່ງອັນ ອຸ້ຍດອກ ໂອ້ ນີ້. ເດີ ມີຍຸງພີ່ນ້ອງ ນີ້ເດ້ ນີ້ໂຕເຕ້ຍ ໂຕເຕ້ຍ ນີ້ ໂຕນັ້ນຍັງເຕ້ຍຢູ່ພີ່ນ້ອງ ບໍ່ເອົາອັນນີ້ນະ ນີ້ເຕ້ຍໆ ບັດນັ້ນມັນສູງແລ້ວພີ່ນ້ອງ. ໜໍ່ໃຫຍ່ເດີ ໂຕນີ້ນະ ມັນມີໜໍ່ອັນນັ້ນລ້ຽງນ້ອງກັບໜໍ່ໃຫຍ່ ໂອ້ ໜໍ່ໃຫຍ່ຫຼາຍຢູ່ພີ່ນ້ອງນີ້ ສ່ຳນີ້ ສ່ຳນີ້ພໍເອົາໄດ້. ຄັນວ່າແບບນີ້ນະ ເຂົາເອີ້ນວ່າໜໍ່ລ້ຽງນ້ອງນະພີ່ນ້ອງເນາະ. ນີ້ ໜໍ່ລ້ຽງນ້ອງ. ໜໍ່ລ້ຽງນ້ອງນີ້ນະ. ໂອ້ ໂຕນີ້ບໍ່ເອົາແລ້ວພີ່ນ້ອງ. ໂອ້ຍ ຍາວເກີນ. ນັ້ນຄືໄມ້ແລ້ວພີ່ນ້ອງ ນັ້ນນະ. ໂອ້ ຮອດຢູ່ເທິງພຸ້ນ. ໂຕນີ້ຍັງໄດ້ຢູ່ ໂຕນີ້ນະ. ຕັດເອົາກໍໄດ້ ນີ້. ຕ້ອງໄດ້ຊອກວົນໄປວົນມາໄດ໋ພີ່ນ້ອງ. ມາ ໜູທອງຂາວຄືຊິມີຫຼາຍເວີຍ ແບບນີ້ນະ. ຊ່ວງນີ້ອອກຫຼາຍພີ່ນ້ອງ ນີ້ ເປັນແຕ່ໜໍ່ງາມໆກັນເລີຍນີ້ ນີ້ໆໆ ພີ່ນ້ອງ ເຫັນບໍ່? ນັ້ນພີ່ນ້ອງ ນີ້ນະ ນັ້ນ ສ່ຳນີ້ ນີ້ ສ່ຳນີ້ ນີ້ ສ່ຳນີ້ພີ່ນ້ອງ ສອງສາມນີ້ນະ ນີ້ ສ່ຳນີ້ພີ່ນ້ອງ ນີ້ ຫຼາຍນີ້ນະ ນີ້ ເພາະວ່າເຮົາບໍ່ມາຕັດດົນແລ້ວ ນີ້ ນີ້ເນາະ ເປັນໜໍ່ງາມໆເລີຍ ນີ້ ນີ້ ນັ້ນ ບໍ່ ນີ້ ອັນນີ້ເຂົາເອີ້ນວ່າໜໍ່ຕີນຊຸມນະພີ່ນ້ອງ ໜໍ່ຕີນຊຸມ ນີ້ ເປັນໜໍ່ງາມໆກັນເລີຍພີ່ນ້ອງ ນີ້ ໜໍ່ຕີນຊຸມ ຊ່ອງໄມ້ມັນຈະເປັນແບບນີ້ ຊ່ອງນະ ນີ້ ແກ່ລະ ນີ້ ອອກດີພີ່ນ້ອງ ເອົ້າ ນັ້ນ ອອກດີພີ່ນ້ອງ ໂຕປະມານນັ້ນນະ 10 ເຊັນ 20 ເຊັນ ມີຫຼາຍ ນ້ອຍໆສ່ຳນີ້ນະ ນ້ອຍໆແບບນີ້ມີຫຼາຍ ແຕ່ວ່າເຮົາເອົາໂຕສູງປະມານສ່ຳນີ້ພີ່ນ້ອງ ເອົາ ຂໍອະນຸຍາດຕັດກ່ອນ. ນີ້ ເປັນໜໍ່ງາມໆກັນເລີຍພີ່ນ້ອງເອີຍ ໂອ້ ນີ້ ແບບນີ້ເລີຍ. ອາຈານກໍຕັດໄປຕັດໜໍ່ກໍໄດ້ຫຼາຍແລ້ວພີ່ນ້ອງເອີຍ ນີ້ ຕັດໜໍ່ ເຮົາຈະມາເອາະ ຈະມາແກງ ຈະມາເຮັດໜໍ່ຊຸມໜໍ່ຫຍັງໄດ້ແລ້ວພີ່ນ້ອງ ນີ້ເນາະ ໜໍ່ງາມໆເລີຍ ນີ້ ນີ້ເດ້ພີ່ນ້ອງ ນີ້ ເຊິ່ງໃສ່ນີ້. ໄປຕໍ່ພີ່ນ້ອງ. ທີ່ບ່າວຈັນແບກໄປເປົາໜຶ່ງແລ້ວ ມາຮອດຢູ່ຈຸດນີ້ບາດນີ້ນີ້ ກະພໍມີຢູ່ ນີ້ ມາຈຸດນີ້ກະມີຄືກັນພີ່ນ້ອງນີ້ ເປັນງາມໆປະມານນີ້ແຫຼະນີ້. ບ້ານນານະຫາຍາກນະ ມັນບໍ່ຄ່ອຍມີເລີຍ ຢູ່ໃນຫັ້ນ ຢູ່ໃນນີ້ສອງສາມນີ້ ຕັດກ່ອນເດີ. ແລ້ວມາຈຸດນີ້ ມາຈຸດນີ້ກັນນີ້ ມີແຕ່ໜໍ່ໃຫຍ່ໆຍາວໆກັນເລີຍພີ່ນ້ອງເອີຍ. ເອີຍ ນີ້ ສອງ ນີ້ໜໍ່ ໂອ້ ພີ່ນ້ອງເອີຍ ໜໍ່ເລັ່ງນ້ອງ ທັງໜໍ່ນະ ໜໍ່ຊຸມຕີນໝີ ນີ້ ງາມໆເລີຍພີ່ນ້ອງ ຢູ່ໃດກໍໃໝ່ໆ ງາມໆ ສົດໆ ຮ້ອນໆເລີຍພີ່ນ້ອງ ເອົາໄປອ່ອມ ເອົາໄປຕົ້ມ ເອົາໄປແກງ ເອົາໄປເອາະ ເອົາໄປຫຼາມ ໄດ້ທຸກສິ່ງ ອ່ອມໃສ່ຜັກກະແຍງ ແກງໃສ່ໜໍ່ໄມ້ພີ່ນ້ອງເອີຍ ຄັກ ຕົ້ມຈ້ຳປາແດກຄັກ. ຍັງມີຊ່ອງນັ້ນ ໄປເບິ່ງຕົວນັ້ນກ່ອນ ຊ່ອງນີ້ກໍແຮງມີຫຼາຍພີ່ນ້ອງ ສູງໆແບບນີ້ຫັກເລີຍເດີ ອືດ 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 ກົງມາ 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 ປ້ຳ ນະ ເຫັນບໍ່ ນີ້ ແບບນີ້ກັນເລີຍ ຕົວສູງຫັກເລີຍ. ນີ້ ຊຸມນີ້ກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຊຸມລະຫົກ ເຈັດ ແປດ ບ່າວຈັນຄິດວ່າຈະເອົາປະມານ 40,000 ຫຼືວ່າ 50,000 ນີ້ແຫຼະພີ່ນ້ອງ 40,000 50,000 ນີ້ແຫຼະ ແຕ່ວ່າອັນນ້ອຍໆນະ ອັນຕຸ່ມໆຕິ່ມໆ ຍັງມີຫຼາຍເດີ ມັນແບບນີ້ນະ ປະມານ 10 ເຊັນ 10 ເຊັນ ຕົວນີ້ແຫຼະ 10 ເຊັນ 20 ເຊັນ ນີ້ ພວກນີ້ມີຫຼາຍ ບາດໜ້າປະມານຕື່ມອີກອາທິດໜຶ່ງນະ ມາຕັດໄດ້ລະ ກາດເນາະ ບັນຍາກາດມາຕັດໜໍ່ໄມ້ຢູ່ໃນສວນ ພີ່ນ້ອງເອີຍ ນະ ເຮົາຕັດມາແຕ່ພຸ້ນລະ ຕັດມາ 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 ໃນກອງຢູ່ເພິ່ນ ພີ່ນ້ອງ ເປັນກອງຢູ່ເພິ່ນ. ໜໍ່ກໍເປັນໜໍ່ທຳມະຊາດໝົດພີ່ນ້ອງເອີຍ ໜໍ່ທຳມະຊາດ ໜໍ່ໃຫຍ່ໆກັນເລີຍນີ້ ເປັນໂຕ່ງເປັນແດງເຮີ້ຍ ອຸງຕຸງອິງຕິງ ນັ້ນ ຫອມຫຼາຍພີ່ນ້ອງ ຫອມຫຼາຍ ອຸງຕຸງອິງຕິງນະ ນີ້ ຢູ່ໃນນະ ນີ້ ທາງນີ້ແດ່ ນັ້ນ ໂອ້ ໜໍ່ທຳມະຊາດ ໜໍ່ສົດໆ ໜໍ່ໃໝ່ໆ ແຊບໆ ພຸ້ນ ແບບນີ້ກັນເລີຍພີ່ນ້ອງເອີຍ ນີ້ ຕອນນີ້ນະມັນຍາວ ພໍ່ຈັນຈະດຶງກ່ອນ ຫັກຕາບເລີຍໄດ໋ ອຶດ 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 ປຳ ແບບນີ້ກັນເລີຍ. ຕົວນີ້ຫວາ ຕົວນີ້ກໍຕັກມາເອົາໃຫ້ກ່ອນ ວາງໃຫ້ຕັກມາ ວາງ ອ້າວ ພີ່ນ້ອງເອີຍ ນະ ໜໍ່ນະ ຍົກບໍ່ແພ້ລະພີ່ນ້ອງ ວ່າຊິເອົາປະມານ 40,000 50,000 ໜ້າຈະເຫຼືອລະພີ່ນ້ອງເອີຍ ໜ້າຈະປະມານ 50,000-60,000 ຮອດຢູ່ ນີ້ ເບິ່ງແມ່ ຕົວນີ້ກໍ 10,000 ປາຍລະນີ້ນະ 15-16 ໂລລະ ນີ້ກໍໄດ້. ເອົາ ຂອບໃຈ ຂອບໃຈພີ່ນ້ອງ ຂອບໃຈເຂົ້າມາເບິ່ງມາຊົມ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີ. ມື້ນີ້ມາຫາໜໍ່ຊື່ເດີ ມາຫາໜໍ່ໄມ້ ເຮັດໜໍ່ໄມ້ສົ້ມ ຫຼືວ່າຕົ້ມ ຫຼືວ່າຕົ້ມອັນນ່າ ໃຫ້ມັນ ມັນກໍເປັນຕົ້ມອັນ ເຂົາວ່າໜໍ່ອ່ອມ ໜໍ່ຕົ້ມອັນນະ ຈ້ຳປາດົກປາແດກປະມານນີ້ນະ ຈ້ຳກະປອກກະປິ ເອົາໄວ້ເຮັດສົ້ມປະໄວ້ປີໜ້າພຸ້ນລະພີ່ນ້ອງ ນີ້ ໄດ້ຫຼາຍເຕີບ. ເອົາ ຂອບໃຈ ກັບເຮືອນ ຮ້ອນເດ້ ຢາກກິນນ້ຳແລ້ວພີ່ນ້ອງນະ ອຶດ.